ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ແລະ ນີ້ຄືລາຍການວິຖີຊີວິດຂອງຄົນອາຄາເນາະ. ວັນນີ້ຢູ່ບ້ານອາຄາ ຢູ່ໝູ່ບ້ານອາຄາເລີຍ ອາຄາ ອາຄາ ອາຄານີ້ແຫຼະ. ວັນນີ້ເຮົາຈະໄປເບິ່ງອັນກັບດັກເນາະ, ກັບດັກຢູ່ຫຼັງບ້ານທີ່ເຮົາໄປວາງໄວ້ ກັບດັກ ເຂົາເອີ້ນວ່າ ພາສາລາວເອີ້ນວ່າລ້ອງນະ, ເຂົາໄປວາງໄວ້ແຕ່ຕອນເມື່ອກີ້ເນາະ ປະມານ 2 ຊົ່ວໂມງທີ່ແລ້ວ. ຕອນນີ້ເຮົາໄປເບິ່ງ ນີ້ ນີ້ແຫຼະ ເຫຍື່ອຂອງມັນເນາະ ມັນຄືແມງເມົາ. ຄືຝັ່ງລາວເຂົາເອີ້ນວ່າກັບດັກລ້ອງເນາະ, ແຕ່ວ່າຄືຝັ່ງໄທບໍ່ຮູ້ວ່າເຂົາເອີ້ນແນວໃດ. ຕອນນີ້ເຮົາຊິໄປຢາມມັນ. ນີ້ບັນຍາກາດບ້ານໆ ໄດ້ຍິນສຽງເຂົາກົບໄມ້ ແລ້ວກໍແມ່ກຳລັງໃຫ້ອາຫານໝູຢູ່ ຫຼັງບ້ານແທ້ໆນີ້ແຫຼະ ໄປເບິ່ງເນາະ. ເພາະວ່າຊ່ວງອັນຕອນເຊົ້າໆກັບຕອນແລງແບບນີ້ ມັນຈະມີນົກມາກິນເນາະ ຫາກວ່າຝົນຕົກເຊົ້າ. ນີ້ໝາກນັດກຳລັງຂຶ້ນເນາະ, ຝົນຫາຕົກເຊົ້ານະ ນີ້ໝາກນັດ. ຄືເປັນຂໍ້ດີຢ່າງໜຶ່ງ ຄືຕອນນີ້ຢູ່ບ້ານເນາະ ຝົນຕົກມາໄດ້ປະມານ 3 ວັນລຽນຕິດກັນລະ 3 ວັນລຽນຕິດກັນ. ນີ້ ອັນນີ້ເປັນໝູ່ບ້ານເນາະ ເປັນໝູ່ບ້ານເລີຍ. ຄືຝົນຕົກແລ້ວກໍອອກໄປໃສບໍ່ໄດ້ ແລ້ວກໍນອນເນາະ ນອນໄດ້ 2 ຊົ່ວໂມງ 3 ຊົ່ວໂມງ. ມື້ກ່ອນຕອນປະມານ 6-7 ເດືອນທີ່ແລ້ວເນາະ ແຖວນີ້ນະຍັງມີໄກ່ປ່າມາຢູ່ນະ. ນີ້ຄືພືດໂຕນີ້ກິນໄດ້ຄືກັນເນາະ ເອົາໄປກັບລາບແມ່ນຫຍັງ ໂອ້ ແຊບສຸດຍອດເລີຍ. ເຂົ້າປ່າມັນນີ້ເປັນແຕ່ອາຫານນະ ກິນໄດ້. ກັບລາບສຸດຍອດເລີຍ ມັນຈະອອກລົດຊາດ ລົດຊາດມັນຈະອອກສົ້ມໆໜ້ອຍໜຶ່ງ. ຄັນຜູ້ໃດບໍ່ຮູ້ບໍ່ຕ້ອງກິນໂລແລເນາະ ເພາະວ່າພືດບາງຊະນິດທີ່ຢູ່ປ່າມັນຈະເປັນພິດ. ແຕ່ວ່າເຮົາຮູ້ນະ ປະມານ 70 ເປີເຊັນໃນປ່າໃນຂົງເຂດນີ້ເນາະ ຮູ້ວ່າພືດຊະນິດໃດທີ່ເຮົາກິນໄດ້ເນາະ ພືດຊະນິດໃດທີ່ມັນເປັນພິດນະ ເຮົາຮູ້ໝົດ. ຫ່າງຈາກບ້ານປະມານ 20 ແມັດ. ນີ້ບໍ່ຖືກ ນີ້ກັບດັກ ນີ້ເນາະ ໃສ່ແມງເມົາແບບນີ້ແຫຼະ. ອັນນີ້ຄືຕົ້ນຊາ. ອັນນີ້ລັງໜຶ່ງ ບໍ່ຖືກ. ດຽວຊິສາທິດວິທີການໃສ່ອັນນັ້ນເນາະ ໃສ່ລ້ອງ ຫຼືວ່າກັບດັກແມງເມົາເນາະ ຄືພາສາລາວເອີ້ນວ່າລ້ອງ. ນີ້ຄືອັນນັ້ນເນາະ ລ້ອງ ຫຼືວ່າກັບດັກແມງເມົາເນາະ ຊິສາທິດເວລາມັນນົກຊິມາກິນເຫຍື່ອນະ ແບບນີ້ເນາະ ດຽວມັນຈະຮັດຄໍເລີຍ. ຕອນນີ້ແມງເມົາມັນຕາຍແລ້ວ ເຮົາຊິປ່ຽນຕົວ. ວິທີການເຮັດກໍງ່າຍໆເນາະ ວິທີການເຮັດກັບດັກເນາະ ເອົາໄມ້ໄຜ່ ເປັນໄມ້ໄຜ່ທັງໝົດເນາະ ເບິ່ງໄວ້ຕົວນີ້ ອັນນີ້ຈະເປັນໄມ້ໄຜ່ໝົດ ມີແຕ່ຕົວນີ້ເປັນດອກປີກໄກ່ ອັນນີ້ເປັນໄມ້ໄຜ່ໝົດເນາະ ງ່າຍໆ. ໂອ້ຍ ຮູ້ສຶກວ່າແມງເມົານີ້ຄືເຮົາໄປຂຸດມາໄວ້ປະມານ 3 ວັນ 4 ວັນແລ້ວ ແລ້ວກໍຈະເຫງົາໆໜ້ອຍໜຶ່ງລະ. ຈິກເອົາປີກມັນໜ້ອຍໜຶ່ງ ເພື່ອໃຫ້ມັນດີ້ນສະດວກ. ນີ້ແຫຼະ ພີ່ນ້ອງເອີຍ ການຫາຢູ່ຫາກິນຢູ່ບ້ານນອກບ້ານນາ. ບໍ່ຫາກໍບໍ່ໄດ້ກິນ. ແລ້ວກໍໃສ່ໄປແບບນີ້. ຄືຊ່ວງ 4-5 ໂມງແລງແບບນີ້ຈະມີນົກ ນົກຊິຂຶ້ນມານອນ ແລ້ວກໍມັນຈະເຫັນເນາະ ຄັນເຫັນເຫຍື່ອມັນກໍຈະມາກິນຫັ້ນນະ. ມັນຈະຈັບມີເນາະ ມາຖືກເລີຍ. ໄປຕໍ່ ນີ້ ອັນນັ້ນບ້ານຄົນນະ ນີ້ໝູ່ບ້ານ ອັນນີ້ກໍເປັນໝູ່ບ້ານເນາະ ໃກ້ໆນີ້ ບ້ານຂ້ອຍຢູ່ຟາກນີ້. ມັນຫາກິນງ່າຍນະ ຢູ່ບ້ານນອກບ້ານນາ ຄືໃນລະຫວ່າງທີ່ເຮົາຫາກິນ ຕ້ອງອະນຸລັກມັນໄປພ້ອມເນາະ. ຄືຄົນບ້ານນອກບ້ານນາ ຄົນຢູ່ດອຍກໍຮູ້ດີເນາະ ເລື່ອງການອະນຸລັກ ເລື່ອງວ່າເຂົາຊິຫາກິນແບບໃດ ແບບໃຫ້ມັນຍືນຍົງຄົງຕົວ ຫຼືວ່າໃຫ້ແບບໃຫ້ມັນມີເຖິງລຸ້ນລູກລຸ້ນຫຼານຫັ້ນນະ ເຂົາຮູ້ດີ ຮູ້ດີກວ່າຄົນແບບອັນນັ້ນເນາະ ນັກອະນຸລັກສິ່ງແວດລ້ອມທັງຫຼາຍຫັ້ນເນາະ. ໂອ້ ຫາກໍຊິມາປະດັບແດງນະ ນີ້ຖືກຕົວໜຶ່ງລະ ຖືກຕົວໜຶ່ງນີ້. ໂອ້ ໂຕນົກແມ່ນຫຍັງ ສີດຳໆໄວ້. ນີ້ແຫຼະ ເວລາມັນຂຶ້ນມານີ້ເນາະ ຂຶ້ນມານີ້ ມັນມາຕອດ ມັນກໍຈະຖືກເລີຍ. ບໍ່ທັນໄດ້ກິນເຫຍື່ອຊ້ຳ ມັນຖືກລະ. ບໍ່ຮູ້ວ່າແມ່ນນົກແມ່ນຫຍັງເນາະ ຫາງມັນຍາວ. ໂອ້ ຖ່າຍຮູບກ່ອນ ຖ່າຍຮູບກ່ອນ. ເປັນຝັນຮ້າຍຂອງນົກຫຼາຍໆຊະນິດເນາະ ໂຕນີ້ເນາະ ກັບດັກໂຕນີ້. ດຽວຈະຫາວ່າເປັນການທາລຸນສັດ ແຕ່ວ່າບໍ່ແມ່ນເນາະ ຕ້ອງຫາກິນແບບນີ້ນະ ຫວັງວ່າທຸກຄົນຊິເຂົ້າໃຈ. ຖ່າຍຮູບກ່ອນ. ນີ້ທຸກຄົນ ບໍ່ຮູ້ວ່າແມ່ນນົກແມ່ນຫຍັງເນາະ ຕາແດງໆໄວ້ ແລ້ວກໍຫາງມັນຍາວໆໄວ້ ແລ້ວກໍຂາເທົ້າມັນດຳໆໄວ້. ບໍ່ຮູ້ຄືກັນວ່າແມ່ນນົກແມ່ນຫຍັງ ຮູ້ແຕ່ພາສາອາຂ່າເນາະ ພາສາລາວ ພາສາໄທ ບໍ່ຮູ້ ບໍ່ເຄີຍໄດ້ຍິນ. ໄດ້ຍິນສຽງນົກສຽງໜູ ມັນກຳລັງຈະເຂົ້າໄປນອນນະ. ເຮົາຕ້ອງປ່ຽນແມງເມົາ ນີ້. ໂອ້ ຮູ້ສຶກວ່າມັນຈະຕາຍ ບໍ່ເຖິງຂັ້ນຕາຍ ແຕ່ວ່າມັນເຫງົາໆເລີຍ ບໍ່ເຫັນດິນມາດົນລະ. ມາຫາກັບເຂົ້າມື້ແລງເນາະ ເຮັດກັບເຂົ້າມື້ແລງ. ນີ້ ຄັນເວລາອັນນົກມາກິນນະ ມັນຊິເຫຼືອຫຍັງບໍ່? ຕາຍແນ່ນອນ. ມານີ້ ຈຶ່ດ ເຫຍື່ອ. ເຮົາຊິໄປເບິ່ງອີກຫຼັງໜຶ່ງເນາະ ເຮົາໄປຖິ້ມໄວ້ ຄືວິທີການໃຊ້ອັນກັບດັກນົກ ຫຼືວ່າໃຊ້ລອງແບບນີ້ເນາະ ເວລາມັນແບບແມງເມົາມັນຕາຍ ເຮົາຕ້ອງປ່ຽນທັນທີ ເພາະວ່າເວລານົກບິນຜ່ານມັນຊິບໍ່ເຫັນເນາະ ຄັນແມງເມົາມັນບໍ່ດີ້ນເນາະ. ເພາະສະນັ້ນຕ້ອງໄດ້ປ່ຽນຕະຫຼອດທຸກໆຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງ ແລ້ວແຕ່ວ່າໂຕນັ້ນເນາະ ໂຕແມງເມົາ. ໂອ້ ຍັງບໍ່ຕາຍ ຍັງບໍ່ ມັນເປັນວິຖີຊີວິດເດີທຸກຄົນເດີ ຫວັງວ່າທຸກຄົນເຂົ້າໃຈເນາະ ມັນແບບນີ້ແຫຼະ ຫາກິນແບບນີ້. ອາຍາ ໄດ້ສອງໂຕລະ. ເປັນແມງເມົາເນາະ ຄືບາງຄົນດຽວຊິຫາວ່າເປັນການທາລຸນສັດ ແຕ່ວ່າແບບນີ້ນະ ຄັນບໍ່ຫາກໍບໍ່ໄດ້ກິນ. ຢ້ຳຕະຫຼອດເນາະ ແຕ່ລະຄລິບ ຢ້ານບາງຄົນແບບ ຄົນທີ່ບໍ່ເຄີຍຜ່ານຈຸດໆນີ້ເນາະ ຄົນທີ່ບໍ່ເຄີຍຜ່ານຊີວິດແບບນີ້ເນາະ ບາງທີກໍບໍ່ເຂົ້າໃຈ. ຄົນທີ່ເຕີບໂຕມາໃນຫ້ອງແອ ເຕີບໂຕມາໃນສັງຄົມເມືອງໃຫຍ່ ແບບວ່າມີພ້ອມທຸກຢ່າງ ມີຕະຫຼາດໃຫ້ກິນ ມີເຊເວັ່ນໃຫ້ເຂົ້າ ມີຊຸບເປີມາເກັດໃຫ້ໄປຊື້ກິນຫັ້ນນະ ມີເນື້ອໝູ ເນື້ອເປັດ ເນື້ອໄກ່ໃຫ້ຊື້ກິນ. ອັນນີ້ເຮົາກໍລ້ຽງໝູ ລ້ຽງເປັດ ລ້ຽງໄກ່ຄືກັນ ແຕ່ວ່າມັນບໍ່ສາມາດແບບ ເຮົາບໍ່ສາມາດຊິລໍໃຫ້ອັນນັ້ນເປັດໄກ່ໂຕເນາະ ຫຼືວ່າໝູໂຕເນາະ ຕ້ອງຫາກິນແບບນີ້ໄປພ້ອມ. ຄືເວລາຈະໃສ່ໂຕນີ້ບໍ່ຕ້ອງໃສ່ແໜ້ນປານໃດເນາະ, ຄັນເວລາໃສ່ແໜ້ນ ເວລານົກມາກິນເຫຍື່ອນະ ມັນຊິບໍ່ລັ່ນເນາະ. ຫາກິນງ່າຍບໍ່ນີ້? ຫາກິນງ່າຍໆ ບ້ານ. No, ai yum do pha no pai thong biu. ນີ້ເຮົາໄດ້ສອງຕົວນະ ໄດ້ສອງຕົວ ຕົວນ້ອຍໆ ຕົວນີ້ຍັງບໍ່ຕາຍ ຮັດຄໍມັນແຕ່ຍັງບໍ່ຕາຍ ກັບຕົວນີ້ຕາຍແລ້ວ. ມັນຈະຖືກປະມານ 1 ຊົ່ວໂມງທີ່ແລ້ວ ປະມານນັ້ນນະ. ນີ້ຄືລົກຂົນແລ້ວກໍໄປຍ່າງ ແລ້ວກໍຕຳພິກ ຫຼືວ່າເຮັດຫຍັງກິນໄດ້ສະບາຍນະ ພໍກິນ ພໍໄດ້ກິນ. ເພາະວ່າມັນຊິຖາມວ່າພໍກິນບໍ່? ມັນບໍ່ພໍກິນດອກ ແຕ່ວ່າມັນກໍຢ່າງໜ້ອຍກໍປະທັງຊີວິດເຮົາໄດ້. ດຽວເຮົາຈະກັບມາເບິ່ງອີກທີໜຶ່ງຕອນ ດຽວປະໄວ້ປະມານ 1 ຊົ່ວໂມງເນາະ ແລ້ວຕອນແລງໆ ປະມານ 6 ໂມງ ເຮົາຈະກັບມາເບິ່ງອີກທີໜຶ່ງ. ຕອນນີ້ເຮົາກັບໄປບ້ານ. ဟုတ်လား။ ဟုတ်ကဲ့ အဘိုးကြီး။ ນີ້ຮອດບ້ານແລ້ວທຸກຄົນ ບ້ານຢູ່ນີ້ເນາະ. ນີ້ ເດືອນແລ້ວນີ້ເຮົາກໍມາຂຸດອ້ນຢູ່ພີ້ ໄດ້ໂຕບັກໃຫຍ່ ຂຸດຢູ່ນີ້ນະ. ເກືອບວ່າວິດີໂອຫຼາຍໆຄລິບທີ່ພວກເຈົ້າເບິ່ງຢູ່ເນາະ ເກີດມາຈາກສີມືຂອງຫຼານຊາຍໂຕນ້ອຍໆນີ້ເນາະ ຜູ້ທີ່ກຳລັງຖືກ້ອງນີ້ແຫຼະ. ແຕ່ກ່ອນໂດນດ່າຕະຫຼອດ ດຽວນີ້ໄວ້ໃຈຢູ່ ຕາກ້ອງ. ໂອເຄ ຕອນນີ້ເຮົາຮອດບ້ານແລ້ວທຸກຄົນ ດຽວເຮົາຊິກັບໄປຢ້ຽມເບິ່ງອີກທີໜຶ່ງ ຕອນປະມານ 6 ໂມງເນາະ ຕອນນີ້ປະມານ 5 ໂມງແລ້ວ. ໂອເຄ ກັບບ້ານກ່ອນ. ສຳລັບຄລິບນີ້ກະຊິມີປະມານນີ້ເນາະ ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວພົບກັນໃໝ່ໃນຄລິບໜ້າ.